ດຽວນີ້ 6 ໂມງ 15 ມາຮອດລົງນ້ຳຕານ ລົງນ້ຳຕານ ມື້ນີ້ວ່າຊິໄປທ່າແຂກ ກໍຈັກຊິຮອດບໍ່ຮອດ ແຕ່ມື້ນີ້ມາເມື່ອຍ ທັງເປັນໄຂ້ ຈັກຊິຟື້ນບໍ່ ຢ້ານບໍ່ຮອດຢູ່ ວ່າຊິໄປລອງເບິ່ງໄດ້ສ່ຳໃດ ກະເມື່ອຍຫຼາຍ ມັນເປັນນຳອາຍຸບໍ່ ຫຼືວ່າພະຍາຍາມມັນໄປບໍ່ໄດ້ ບໍ່ມີແຮງຢາກຖີບຈັກດີ້ເລີຍ ຍັງບໍ່ຟື້ນຈາກໄຂ້. ຮອດບ້ານແກ້ງແຮດ ບ້ານແກ້ງແຮດ ແລະ ອັນນັ້ນ ປຕທ ປ້ຳນ້ຳມັນ. ເອົາ ຊິຮອດໃສ? ດຽວນີ້ 7 ໂມງ ມາຮອດບ້ານນາແດງ ຕະຫຼາດບ້ານນາແດງ ບ້ານນາແດງ ຄືຊິປະມານ 70 ຫຼັກນີ້ແຫຼະ ແຕ່ສະຫວັນມາ 60-70 ຫຼັກນີ້ແຫຼະ ບ້ານນາແດງ. ຕໍ່ໄປກໍມາໂພເຊ. ໂອ້ ເມື່ອຍ 7 ໂມງເຄິ່ງ ມາຮອດຂົວເຊ ໄປຕໍ່ບໍ່ໄຫວ ເມື່ອຍ ບືນມາໄດ້ແຕ່ສ່ຳນີ້ ຍັງບໍ່ມີແຮງຢູ່ ຍັງໄຂ້ຢູ່. ກິນເຂົ້າຈີ່ໂປຣຕີນແກ້ວໜຶ່ງ ເຂົ້າຈີ່ ກິນແລ້ວເມືອບໍ່ໄດ້ ໄປບໍ່ລອດ. ຂົວເຊ ເປັນຕາຢ້ານເດ້ ມັນສັ່ນ ຕ້ອງຫຍັບໄປທາງພຸ້ນ. ລັດຮອດລົງນ້ຳຕານ ໄປບໍ່ລອດ ເມື່ອຍແຮງ ຍັງບໍ່ຟື້ນ ເປັນໄຂ້ມາແລ້ວ ເປັນມາເລີຍ ແຮງຕົກເລີຍ ໂຊເລີຍ ຢາກເປັນວິນ ທີ່ເປັນບໍ່ໄດ້ ກໍບໍ່ເຄີຍເປັນແນວນີ້ ບໍ່ເຄີຍ ບໍ່ເຄີຍ. ກໍເມື່ອຍ ຢ້ານພັກເປັນເດືອນ. ມາຮອດລົງນ້ຳຕານ ເມື່ອຍ ໂອ້ຍ ບໍ່ເຄີຍເມື່ອຍສ່ຳນີ້ຈັກເທື່ອ. ຮອດລົງນ້ຳຕານກໍໄດ້ໃນອີກ 55 ຫຼັກ ຮອດສະຫວັນ. ຄັນບໍ່ໄຫວຊິຂີ່ໂດຍສານເມືອແລ້ວ. ລົດລາວ ຫຼັກ 55 ບ້ານແກ້ງແຮດ. ຄັນບໍ່ໄຫວກໍຂີ່ໂດຍສານເມືອ ເມື່ອຍແຮງໂພດ. ດຽວນີ້ 11 ໂມງ 20 ຮອດເຊໂນ ຄານມາຮອດເຊໂນເລີຍ ບໍ່ແມ່ນຖີບມາ ຄານມາ ເມື່ອຍໂພດ. ໂອ້ຍ ທັງລົມທັງເມື່ອຍ. ໄປປີກໄກ່ ອີກ 30 ຫຼັກຮອດສະຫວັນ. ຫຼັກ 8 3 ໂມງປາຍ ມາແວ່ເຮືອນອ້າຍສັງຂະຍາ ແລ້ວກໍເມືອ. ເອົາ ຊິຮອດເຮືອນແລ້ວ 2 ຫຼັກ ໄປແວ່ເຮືອນປ້າສັງຂະຍາແດ່. 160 ຫຼັກ ຮອດແຕ່ຮອດເຮືອນ. ມື້ນີ້ໄປບໍ່ຮອດຊ້ຳ ຮອດແຕ່ຂົວເຊ ວ່າຊິໄປທ່າແຂກ ບໍ່ຮອດ ເມື່ອຍກ່ອນ ໂອ້ ເປັນລົມເລີຍ. ເປັນຈັກຫຼັກບໍ່ 160 ຫຼັກ ໄປກັບ ຂົວເຊບັ້ງໄຟ ມານຳທາງໄດ້ຈອດສອງເທື່ອ ເມື່ອຍແຮງ ຍັງໄຂ້ບໍ່ເຊົາ ໄຂ້ທິດໜຶ່ງກໍຍັງບໍ່ເຊົາ. ເອົາ ຄລິບໜ້າຈັ່ງລອງໃໝ່ ນອນພັກຜ່ອນຫຼາຍໆ ໄປບໍ່ລອດເລີຍ.